ສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ເປີດຝຶກອົບຮົມກຳມະຖານແກ່ນັກຮຽນ ມສ 300 ອົງ ຈາກສາມໂຮງຮຽນ ໃນໄລຍະພັກພາກຮຽນໜຶ່ງ. ໃນວັນທີ 17 ມັງກອນ 2026 ຢູ່ທີ່ສຳນັກປະຕິບັດວິປັດສະນາກຳມະຖານວັດປ່ານາຂຸນນ້ອຍ ຮ່ວມກັບກຳມາທິການສຶກສາສົງນະຄອນຫຼວງຈັນ ແລະ ການຈັດຕັ້ງທົ່ວເມືອງນາຊາຍທອງ ໄດ້ເປີດຊຸດຝຶກອົບຮົມກຳມະຖານໃຫ້ນັກຮຽນມັດທະຍົມສົງ ໂດຍການເປັນປະທານຂອງພະອາຈານ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ມີບັນດາພະເຖລະນຸເຖລະ ຈາກກຳມາທິການສຶກສາສົງນະຄອນຫຼວງຈັນ, ອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ການນຳພາກລັດ, ອຳນາດການປົກຄອງບ້ານ, ຕະຫຼອດຮອດສາມະເນນນັກຮຽນສົງຈາກສາມໂຮງຮຽນຄື ມັດທະຍົມສົງໂສກປ່າຫຼວງ, ມັດທະຍົມສົງດົງໂດກ ແລະ ມັດທະຍົມສົງນາຊາຍທອງ ທັງໝົດ 300 ອົງເຂົ້າຮ່ວມ. ພະອາຈານ ສະເພົາຄຳ ວົງທະວິໄລ ຮອງປະທານອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ຄະນະຮັບຜິດຊອບໂຄງການ ໄດ້ລາຍງານວ່າ ການຈັດຊຸດຝຶກອົບຮົມກຳມະຖານຄັ້ງນີ້ ແມ່ນຈັດຂຶ້ນໃນລະຫວ່າງວັນທີ 17 ຫາ 25 ມັງກອນ 2026 ເພື່ອເປັນການສົ່ງເສີມສາມະເນນໃຫ້ໄດ້ໃຊ້ເວລາວ່າງໃຫ້ເປັນປະໂຫຍດ ແລະ ຫ່າງໄກສິ່ງເສບຕິດ, ເພື່ອພັດທະນາສາມະເນນໃຫ້ຮູ້ວິທີປະຕິບັດໃນທາງພຸດທະສາສະໜາຢ່າງຖືກຕ້ອງ ແລະ ເພື່ອປູກຝັງຄຸນນະທຳທາງພຸດທະສາສະໜາໃຫ້ງອກງາມໃນຈິດໃຈຂອງສາມະເນນ ຈົນສາມາດນຳໄປປະຕິບັດ ແລະ ນຳໃຊ້ໃນຊີວິດປະຈຳວັນຢ່າງເໝາະສົມ, ທັງເປັນການອົບຮົມທຳມະໃຫ້ແກ່ສາມະເນນ ຈົນສາມາດນຳໄປປະຍຸກໃຊ້ໃນຊີວິດປະຈຳວັນໄດ້, ປູກຝັງຈິດສຳນຶກໃນການພັດທະນາຕົນເອງຂອງສາມະເນນ, ຝຶກສາມະເນນໃຫ້ຮູ້ຈັກໃຊ້ຊັບພະຍາກອນຢ່າງປະຢັດ ແລະ ພໍພຽງ, ທັງຈະເຮັດໃຫ້ສາມະເນນຮູ້ເທົ່າທັນກັບສື່ຕ່າງໆ, ຮູ້ໂທດໄພ ແລະ ຫ່າງໄກຢາເສບຕິດ, ຮູ້ ແລະ ເຂົ້າໃຈຕໍ່ໜ້າທີ່ໃນການປະຕິບັດຕົນກັບຄູບາອາຈານ, ແນໃສ່ພັດທະນາສາມະເນນໃຫ້ເປັນຜູ້ມີຄຸນນະທຳ, ສິນລະທຳ, ຈະລິຍະທຳທີ່ດີງາມ, ມີຄວາມຮູ້, ຄວາມເຂົ້າໃຈຕໍ່ຫຼັກທຳຄຳສອນ ແລະ ສາມາດນຳຫຼັກທຳໃນທາງພະພຸດທະສາສະໜາໄປໃຊ້ໃນຊີວິດປະຈຳວັນໄດ້, ຈຶ່ງຈະເປັນການຊ່ວຍແກ້ໄຂບັນຫາໄພສັງຄົມໄດ້ເຊັ່ນ ແກ້ໄຂບັນຫາຄວາມບໍ່ສະຫງົບໃນວັດ, ແກ້ໄຂບັນຫາຢາເສບຕິດ, ແກ້ໄຂບັນຫາການບໍ່ເຂົ້າຫ້ອງຮຽນ ແລະ ແກ້ໄຂບັນຫາການປະພຶດຜິດຕໍ່ຫຼັກທຳວິໄນຂອງສົງ. ຊຸດຝຶກອົບຮົມຄັ້ງນີ້ ສາມະເນນຈະໄດ້ຮຽນຮູ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງ ເປັນຕົ້ນ ພາກທິດສະດີຈະໄດ້ຮຽນຮູ້ສາມະເນນສິກຂາ, ມູນຄຸນຊີວິດ, ສາສະໜາພິທີ, ໂທດໄພຂອງສິ່ງເສບຕິດ ແລະ ທິດຫົກ. ສ່ວນພາກປະຕິບັດຕົວຈິງ ຈະໄດ້ໄຫວ້ພະສູດມົນເຊົ້າແລງ, ຝຶກວິປັດສະນາກຳມະຖານ, ຝຶກມາລະຍາດທາງສັງຄົມ. ໂດຍລວມແລ້ວ ຫຼັກສູດການຮຽນການສອນຂອງສຶກສາສົງຂອງພວກເຮົາ ກໍໄດ້ປະຕິບັດດັ່ງນີ້. ລຳດັບອັນທີໜຶ່ງ ຫຼັກສູດໂຄງການຂອງກະຊວງສຶກສາ ພວກເຮົາໄດ້ປະຕິບັດ 70 ເປີເຊັນ, ເຫຼືອ 30 ເປີເຊັນ ແລະ ແມ່ນເປັນໂຄງການຫຼັກສູດຂອງວິຊາສາຍພຸດທະສາສະໜາ. ໃນນັ້ນ ເມື່ອໄດ້ຮຽນຫຼັກສູດທັງຝ່າຍໂລກ ແລະ ຝ່າຍທຳເປັນຄຽງຄູ່ກັນແລ້ວ, ພວກເຮົາກໍໄດ້ມີການຈັດຕັ້ງປະຕິບັດໃນການເຂົ້າວິປັດສະນາກຳມະຖານ ກໍຄືເຂົ້າສູນສູ່ປະຕິບັດທຳ ຢູ່ທີ່ສູນຕ່າງໆ. ໄລຍະຜ່ານມາ ພວກເຮົາກໍໄດ້ນຳພາໄປປະຕິບັດຢູ່ທີ່ສູນວັດປ່າສະຫວັນພົມ ດົງໝາກຄາຍ. ໄລຍະ 2 ປີຫຼັງນີ້ ພວກເຮົາກໍໄດ້ນຳພານັກຮຽນເຂົ້າມາຈັດຕັ້ງປະຕິບັດທີ່ສູນປະຕິບັດທຳວັດນາຄູນນ້ອຍ ເມືອງນາຊາຍ ເປັນສົກຮຽນທີສອງແລ້ວ. ໃນການຈັດຕັ້ງປະຕິບັດຂອງບັນດາພໍ່ແມ່ຄູບາອາຈານ ກໍໄດ້ຂໍເພິ່ງບາລະມີຍາທ່ານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ຂັ້ນສູນກາງ ເຊິ່ງເປັນຮົ່ມໂພຮົ່ມໄຊໃຫ້ແກ່ພວກເຮົາ. ເວົ້າລວມ ເວົ້າສະເພາະກໍແມ່ນຂໍເພິ່ງບາລະມີພຸດທະສາສະໜາໃນການເຜີຍແຜ່ວິຊາສິນລະທຳ ເຮັດໃຫ້ບັນດານັກສຶກສາສົງຂອງພວກເຮົາມີຄວາມຊາບຊຶມຕໍ່ແນວທາງໃນການຈັດຕັ້ງປະຕິບັດຝ່າຍສິນລະທຳ ເປັນທີ່ລະອຽດອ່ອນພໍສົມຄວນ. ນອກຈາກນັ້ນ ຢູ່ທາງສຶກສາສູງນະຄອນຫຼວງພວກເຮົາ ໄລຍະ 2 ປີຜ່ານມາຫັ້ນ ພວກເຮົາກໍໄດ້ມີການຈັດຕັ້ງໂຮງຮຽນປະລິຍັດ ກໍຄືມີຢູ່ຫົກສູນ. ໃນການຈັດຕັ້ງປະຕິບັດ ທຳຄັ້ງນີ້ນີ້ມີນັກສຶກສາຢູ່ສາມໂຮງຮຽນຄື ໜຶ່ງ ໂຮງຮຽນ ມ.ປາຍ ສົງສຸກພູຫຼວງ, ສອງ ໂຮງຮຽນ ມ.ສ ສົນດົງໂດກ, ສາມ ໂຮງຮຽນ ມ.ຕົ້ນ ສົງນາຊາຍທອງ ກໍໄດ້ເຂົ້າຮ່ວມ. ມີນັກສຶກສາ ແລະ ນ້ອງຮຽນສົງເຮົາມີທັງໝົດມີຢູ່ 300 ປາຍກວ່າອົງ. ໃນນັ້ນມີວິປັດສະນາຈານມີປະມານ 10 ປາຍກວ່າອົງ, ມີນັກວິປັດສະນາຈານໃນການເຜີຍແຜ່ປະຕິບັດ ຄືຍາທ່ານພະອາຈານເພິ່ນໄດ້ມີຄຳເຫັນເປັນທີ່ຮຽບຮ້ອຍແລ້ວ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າຫ້ອງການກຳມາທິການສຶກສາສົງນະຄອນຫຼວງ ກໍຂໍຂອບອົກຂອບໃຈນຳຍາທ່ານພະອາຈານ ສີທົນ ໄຊຍະວົງສອນ ທີ່ໄດ້ເປັນຮົ່ມໂພຮົ່ມໄຊໃຫ້ແກ່ນ້ອງນັກຮຽນ ກໍຄືເປັນຜູ້ຊີ້ນຳໃນການຈັດຕັ້ງປະຕິບັດວິຊາສາຍພຸດ ໃຫ້ມີທ່າກ້າວອັນໃໝ່ ແລະ ຂໍໃຫ້ຈະເລີນງອກງາມໄພບູນພຸດທະສາສະໜາໃນຄັ້ງຕໍ່ໄປອີກດ້ວຍ. ຂໍຂອບໃຈ. ປີນີ້ຖືວ່າເປັນປີທີສອງຂອງໂຮງຮຽນ ມ.ສ ສົງດົງໂດກ ທີ່ໄດ້ສົ່ງນັກຮຽນທີ່ຮຽນ ມ.7 ເປັນຕົ້ນ ເວົ້າລວມເວົ້າສະເພາະ ທີ່ເຮົາໄດ້ເອົານັກຮຽນລົງມາ ສຳລັບນັກຮຽນສົງ ມ.7 ຈະກ່ອນທີ່ເຂົາເຈົ້າຈະໄດ້ຈົບ ມ.7 ໄປ. ເພາະສະນັ້ນນີ້ ການທີ່ລົງປະຕິບັດກຳມະຖານນີ້ ກະເປັນນິຕິກຳຕາມທຳມະນູນຂອງປົກຄອງສົງລາວຂອງພວກເຮົາ, ຕາມນິຕິກຳຂອງຮຽນນັກສຶກສາສົງທີ່ໄດ້ຈົບ ມ.7 ຈາກໂຮງຮຽນສົງ ຕ້ອງໄດ້ຜ່ານມາດຖານ ເງື່ອນໄຂ ຕ້ອງໄດ້ຜ່ານວິປັດສະນາກຳມະຖານ ທຸກອົງທີ່ໄດ້ຮຽນໂຮງຮຽນ ມ.ສ ສົງດົງໂດກ ຫຼື ມ.ສ ອື່ນໆ ທີ່ເປັນໂຮງຮຽນສົງທົ່ວນະຄອນຫຼວງວຽງຈັນ ຫຼື ໃນຂອບເຂດທົ່ວປະເທດ. ໃນມື້ນີ້ທາງໂຮງຮຽນສົງຂອງພວກເຮົາມີນັກຮຽນຈຳນວນສຳລັບ ມ.ສ ສົງດົງໂດກ ຈຳນວນຢູ່ 80 ກວ່າອົງ ທີ່ໄດ້ລົງສູນວັດປ່ານາຄູນນ້ອຍ ເພື່ອຝຶກຈິດໃຈໃຫ້ມີຄວາມມີສະມາທິຫຼາຍຂຶ້ນ. ເພາະສະນັ້ນ ເວົ້າເລື່ອງການປະຕິບັດກຳມະຖານຕາມໂຮງຮຽນສົງຂອງພວກເຮົາໃນຂອບເຂດທົ່ວປະເທດ, ເມື່ອພວກເຮົາໃນນາມເປັນຄູສອນວິຊາທຳມະ, ວິຊາບາລີ, ວິຊາອະພິທຳ, ເຮົາຮຽນພາກທິດສະດີໄປແລ້ວ, ເມື່ອເສັງພາກຮຽນທີໜຶ່ງແລ້ວ ເຮົາຈະເອົານຳທິດສະດີທີ່ຄູອາຈານແຕ່ລະອົງທ່ານທີ່ໄດ້ສອນ ເປັນຕົ້ນວ່າ ເອີ້ນວ່າປະລິຍັດຕິທຳນັ້ນ ລົງໄປປະຕິບັດຕົວຈິງ ໃຫ້ເກີດຜົນປະໂຫຍດ ໃຫ້ເກີດຜົນເປັນຈິງ ວ່າຝຶກ ເປັນຕົ້ນວ່າການນັ່ງສະມາທິ, ການເອີ້ນວ່າອິລິຍາບົດທັງສີ່ ເພື່ອໃຫ້ພວກເຂົາເຫຼົ່ານັ້ນຈາກຈິດໃຈທີ່ແຂງກະດ້າງ ເຮັດໃຫ້ຈິດໃຈອ່ອນໂຍນ ຕາມແນວທາງນະໂຍບາຍ, ອີກຢ່າງໜຶ່ງກໍຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານຂອງພວກເຮົາ, ເປັນຕົ້ນວ່າ ເວົ້າໂດຍລວມໂດຍສະເພາະກໍຄືອົງການພຸດທະສາສະໜາສຳພັນລາວ ທີ່ໄດ້ມີການຈັດຕັ້ງປະຕິບັດຂອງທຸກໆປີ, ແຕ່ວ່າການປະຕິບັດທຳຂອງທຸກໆປີນັ້ນ ກໍຈະມີການສະຫຼັບຊັບຊ້ອນເນາະ, ມີການສະຫຼັບກັນ ເປັນຕົ້ນ ບາງປີກໍຈະໄປປະຕິບັດຢູ່ວັດປ່າສະຫວັນພົມ ຄືດົງໝາກຄາຍ, ແຕ່ວ່າປີນີ້ລົງວັດປ່ານາຄູນ, ປີຕໍ່ໆໄປອາດຈະວັດພູຄໍຄວາຍ, ມີສາມສີ່ສະຖານທີ່ຢູ່ໃນນະຄອນຫຼວງວຽງຈັນ. ນອກຈາກປະຕິບັດກຳມະຖານແລ້ວ, ບັນດາສາມະເນນທີ່ເຂົ້າຮ່ວມໂຄງການຍັງຈະໄດ້ເຮັດກິດຈະກຳຮ່ວມກັນ ແລະ ຟັງນິທານສະທ້ອນສັງຄົມ, ຊຶ່ງເຕັກນິກ ແລະ ວິທີການຝຶກອົບຮົມຈະເນັ້ນເອົານັກຮຽນເປັນຈຸດໃຈກາງ, ບັນຍາຍ, ຖາມຕອບ ແລະ ລະດົມຄວາມຄິດ, ນຳພາປະຕິບັດຕົວຈິງ, ເຮັດວຽກແບບມີສ່ວນຮ່ວມເປັນໝູ່ຄະນະ ແລະ ເຄົາລົບເຊິ່ງກັນແລະກັນ, ໂດຍມີວິທະຍາກອນຈາກກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ອົງການຈັດຕັ້ງທີ່ກ່ຽວຂ້ອງທັງພາກລັດ, ເອກະຊົນ ແລະ ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ.